ສະບາຍດີ ສະບາຍດີ ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຜູ້ຢູ່ໃກ້ ແລະ ຢູ່ໄກ ຢູ່ພາຍໃນ ແລະ ຕ່າງປະເທດເດີ. ນີ້ແຫຼະນໍ ເພິ່ນວ່າ ພຸ້ນກະບ້ານພີ່ ນີ້ກະບ້ານນ້ອງ ປອງດອງໃຫ້ຮັກແກ່ນ ເຖິງຍາມທຸກຍາກແຄ້ນ ໃຫ້ຫວານເອີ້ນດອກຊ່ອຍກັນ ສາຍສຳພັນກະໃຫ້ຍາວແໜ້ນ ສາຍແໜ້ນກະໃຫ້ໝັ້ນແກ່ນເດີພີ່ນ້ອງເດີ. ຊ່ວຍພະຍຸງກັນສືບໄວ້ ໃຫ້ມັນໄດ້ສືບແນວ ໃຫ້ມັນໄດ້ສືບແນວ. ເອົາ ຕໍ່ໄປທິດເດັ່ນກະຈະມາໃນຮູບແບບການໃຫ້ຄຳອວຍພອກອວຍພອນໃຫ້ພໍ່ໃຫ້ແມ່ເຮົາຢູ່ທາງບ້ານໄດ້ຊົມໄດ້ຟັງນຳກັນເນາະ. ເອົາ ຜູ້ໃດຢາກໄດ້ພອນກະນົບມືເອົາເດີ. ສາທຸ ສາທຸ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານ ເຈົ້າມີກິດການງານ ຢ່າຕ່ຳລົງໃຫ້ສູງລິ້ວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳ. ເຈົ້າມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນ ທະວີຂຶ້ນຢູ່ບໍ່ເຊົາເດີ ທະວີຂຶ້ນຢູ່ບໍ່ເຊົາເດີ. ຂໍໃຫ້ໂຊກໃຫຍ່ເຂົ້າ ໃຫ້ມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົນເຈົ້າ. ຂໍໃຫ້ເງິນຄຳເຂົ້າໄຫຼມາໂຮມຄືນ້ຳທ່ານ້ຳແກ້ງ ໃຫ້ໄດ້ນັບແຕ່ເງິນ ໃຫ້ໄດ້ນັບແຕ່ແບັງ ແລງເຊົ້ານັບບໍ່ໄຫວເດີພີ່ນ້ອງເອີຍ ພີ່ນ້ອງເອີຍ ພີ່ນ້ອງເອີຍ. ເອົາ ສາທຸ ຂໍໃຫ້ທຸກຄົນສົມດັ່ງພອນທີ່ຜູ້ຂ້າວ່າມາເດີ. ຂໍໃຫ້ສຳເລັດລຸລ່ວງໄປໂດຍດີເນາະ ຂ້ານ້ອຍເນາະ. ເອົາ ພົບກັນໃໝ່ໃນຄລິບຕໍ່ໄປເດີ. ຢ່າລືມຕິດຕາມທິດເດັ່ນວິລະຊົນເນາະ ລູກໃນບ້ານ ບ້ານໃນປ່າເຂົາເຮົານີ້ແຫຼະເນາະ ພໍ່ແມ່ເອີຍ.